ບໍ່ສຸກເດ້ ບໍ່ແມ່ນຍາມຊິສຸກໂລດ. ເຕັມບໍ່ເຕັມ? ຈ້າງແບບໃດເລີຍ? ຈ້າງໃຫ້ເພິ່ນເອົາໄຖແກ່ເຂົ້ານີ້? ບໍ່ ລົດໃຫຍ່. ຊື້ເດ້ ຊື້ດິນນຳເພິ່ນ. ຊື້ ຊື້ ບໍ່ແມ່ນຈ້າງ. ບໍ່ແມ່ນຈ້າງ. ຊື້ກໍວ່າຊື້ແຫຼະເນາະ ວ່າຈ້າງວ່າ ຈ້າງກໍຄືເຮົາຈ້າງເພິ່ນຂຸດ ແລ້ວເພິ່ນແກ່ລົດຖົງ ແກ່ລົດຖົງລົດໄຖ. ເອົາເລີຍ. ເອົາບໍ່ຂຸດເອງລະບໍ່? ບໍ່. ມີເງິນທີ່ເຫຼືອນ້ອງເພິ່ນນັ້ນແຫຼະ ກະຊື້ມາໃສ່ກໍດີ ມັນເພິ່ນບ້ານ ຄືວ່າ ນັ້ນລ້ຽງລູກ ລ້ຽງລູກຕົວເອງ ເຮີ້ຍ. ຊ່ອຍໝົດໂລດ. ເອົ້າ ພີ່ນ້ອງເອີຍເນາະ ເອົ້າ ທັກທາຍກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດຄູ່ສູ່ສູ່ຄົນ ພີ່ນ້ອງເອີຍເນາະ. ອັນນ່າ ພີ່ນ້ອງເອີຍ ນ້ຳເດີ ນ້ຳ ນ້ຳ ລ້ຽງ ລ້ຽງ. ມາແມ່ ຕະພີ ກິນໂລດ. ຂອບ ຂອບໃຈຫຼາຍໆເດີ. ໂດຍ ໂດຍ. ໃສ່ບໍ່ຕູນນະ ຕູນເອີຍ ຕູນ ຕູນໄປໃສ? ສຳເລັດເປັນທີ່ຮຽບຮ້ອຍເນາະ. ຮະ ມາພີ້ບໍ່? ມາພີ້ບໍ່? ອ້າ ສາວນ້ຳໄປສົ່ງນີ້. ຖືວ່າປິດຈັອບງານສຳເລັດເນາະ ພີ່ນ້ອງເອີຍ. ຮຶບ ພີ່ເຈົ້າລົງພີ້ ເອີຍ ເອົາ ໝ່ອງອັນນະ ຫານີ້ ແລ້ວຊິໄປລົງໃສບາດນີ້? ດຽວ ບໍ່ໄດ້ ບໍ່ໄດ້ທາງນັ້ນນະ. ເອົ້າ ໃຫ້ຜູ້ສາວລູກນ້ຳແດງ. ໂດຍ. ລ້ຽງ ລ້ຽງ ລ້ຽງ. ໃຈບໍ່ມີມື. ໃຈເດີ. ເຈົ້າ ເຈົ້າ ນ້ຳຕາເປົ່າບໍ່? ຈະລວຍເດີ. ບໍ່ ເປັນຫຍັງຢູ່ ຍັງຢູ່ເນາະ. ຈັກໃຜເອົາໄປ ລົດກໍໄດ້ເນາະ ເຫັນວ່າລົດສາຍລຸຍກໍໄດ້. ໃຜເອົາໄປຕິ? ແຕ່ວ່າໃນຄລິບກໍມີຢູ່. ແມ່ນບໍ່? ຈັກບ່າວອີ່ຫຍັງວະ ເຂົ້າໄປຊະແນວຊະແນວອີກແລ້ວ. ບໍ່? ເອີ ເລິກ. ໂອ້ຍ ເຈົ້າກໍຍັງ ນີ້ ກັບທາງເກົ່າມັນຕົວະ. ບໍ່ສຸກເດ້ ບໍ່ແມ່ນຍາມຊິສຸກໂລດ ຍາມຝົນແຮ່ງໄຄ. ເຮີ້ຍ ສະບາຍດີ. ບໍ່ປູນນອນຢູ່ພຸ້ນ. ເປີດບອກສະບາຍດີ. ຮຶບ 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 ມາ ພີ່ນ້ອງເອີຍ. ນີ້ລະ ມາຫັ້ນແຕ່ຄຽງພີ້. ໄປເດີແມ່ ແມ່ເຖົ້າເຮົາໄປຍູ້ລົດໃຫ້ລູກເຂີຍຫາ. ແມ່ເຖົ້າຍູ້ບໍ່? ລູກເຂີຍຮ້າຍ ລູກເຂີຍຮ້າຍ ລູກເຂີຍຊົມເຊີຍແຫຼະ ລູກເຂີຍ ລູກເຂີຍຂີ້ຍ້ອງກັນເນາະ. ໂອ້ຍ ເຮັດຕົ້ມ ເອົາຍັງພັນໃນແຖວນ້ຳເສົາ ເວົ້າຍາວ ບໍ່ພື້ນນັ້ນ ເວົ້າວ່າກູເຄີຍຄຸຍຢູ່ໃນລົດນີ້ວ່າ. ໂອ້ຍ ລາວເວົ້າຄຸຍຢູ່ວ່າ ຂ້ອຍເລີຍ ເອົາ ພີ່ນ້ອງເອີຍ ກະຊິອອກເມືອແລ້ວລະເນາະ ຢາກກິນເຂົ້າກິນນ້ຳນຳກັນກ່ອນ ຈັ່ງວ່າບາດນີ້ພີ່ນ້ອງເອີຍ ເພາະວ່າສະຫຼຸບກັນແລ້ວເດ້ເນາະ. ເມນູຫຍັງເນາະ ລາບຊີ້ນນ້ອງຜັດໄຊນະ ຮະ ລາບຊີ້ນ ລາບຊີ້ນ. ຍັງບໍ່ເບິດຢູ່ ຍັງຢູ່. ເອົ້າ ຍັງໂງ່ມັນອີກຢູ່. ຄົນໃຫຍ່ຄຸບ. ຕົດຊະອີກເນາະ. ເນາະ ໂງ່ພຸ້ນກວ່າ ໂງ່ມານີ້ຢູ່ ຕົດຊະອີກ ອັນນີ້ຕາຍ. ລົງຈັກເທື່ອບັດ ເພິ່ນໃຄກໍໄປຂໍນຳນ້ອງໂມພຸ້ນເດ້ນີ້. ຂໍນ້ອງໂມພຸ້ນ ແມ່ນ ນອນນ້ອງໂມພຸ້ນ. ໂອ້ ເສຍນ້ຳໄປຂວດໜຶ່ງພຸ້ນ ເສຍນ້ຳລາວຂວດໜຶ່ງພຸ້ນເດ້ເນາະ. ຄົນແຕ່ກຸ້ມ ເຈົ້າກໍເຮຍ. ຮະ ແລ້ວນ້ຳເນາະ ຢູ່ ນ້ຳໄປນີ້. ໂອ້ ໂອ້ຍ ກະຕາລົດພຸ້ນ ເອົາໄວ້ກະຕານີ້ ຮະ. ມາ ນີ້ເນາະ. ທາງເກົ່າເຈົ້າເຂົ້າທາງໃດມັນຄືງ່າຍຢູ່. ຮະ ແນມຍັງນ້ອຍເດນີ້ ແນມຄືອັນ ບໍ່ພໍໃຈບໍ່? ເອີ ບໍ່ພໍໃຈເປັນຫຍັງອັນນີ້? ມີແນວແຫຼະ. ໃຊ່ບໍ່? ໃຫ້ແນມດີກວ່າ ເຫັນວ່າ ເຈົ້າເວົ້າຫຍັງໄວ້ເດ້. ແຄ້ນເດ້. ແຄ້ນຂ້ອຍບໍ່? ເອີ ແຄ້ນ ໄປແຄ້ນເຈົ້າລະບາດນີ້. ໝາຍເຖິງເລື່ອງຫຍັງ? ເລື່ອງທີ່ຢູ່ໃນໃຈເຈົ້ານີ້ແຫຼະນີ້ ເຈົ້າຄິດຢູ່ນີ້. ຄຽດແຫຼະ ແນວເຮົາບອກແນວດີ. ຄຽດ ຄຽດວ່າໄທນະ. ບໍ່ຄຽດດອກ. ຄຽດໃຫ້ເບິດນະຕອນນີ້ ເວົ້າ ຄຽດໃຫ້ຂ້ອຍພຸ້ນ. ຄຽດສ້າງກັນ ແຕ່ບໍ່ກ້າເວົ້າຂ້ອຍເດ້. ເນາະ. ຄຽດຫຍັງ? ໂອເຄ ຈະແບ່ງປັນ ເວລາໄປຫາຊາມໄວ ເທີກໍຮູ້ ກໍຮູ້ຢູ່ດີແກ່ໃຈ. ບໍ່ແມ່ນ. ເອົ້າ ເທີກໍຮູ້. ເອົາ ຮຽບຮ້ອຍ ພີ່ນ້ອງເອີຍ. ໃຈບ່າວທັດໄຊ. ເປັນຈັ່ງໃດກໍໃຫ້ເປັນແມ່ອ້າຍ ຢ່າວາງເດີ ກົດໃຈຄອຍເລີ ຂໍເວລາພີ່ບາງ ທາງນ້ອງຢ່າເຫງົາ. ຊີ້ນຫຍັງອັນນີ້? ລາບຊີ້ນ. ລາບຊີ້ນ. ເອີ ຂ້ອຍແລະເຈົ້າຮູ້ກັນແຄ່ສອງຄົນ ແມ່ນບໍ່? ປຶກສາກັນແລ້ວບໍ່ນ້ອງນ້ອຍ ກັບແມ່ກັບພໍ່ ປຶກກັນແລ້ວບໍ່? ເອີ ເອົາດິນເຂົ້າເຮືອນ ຊິພາກັນເຮັດແນວໃດ? ປຶກສາຫຍັງ? ຄືວ່າ ທີ່ຈ້າງ ຊ່າງເງິນທີ່ເຫຼືອນັ້ນແຫຼະ ພໍຊ່ຳໃດກໍຊ່ຳນັ້ນ ເຕັມບໍ່ເຕັມ. ຈ້າງແບບໃດແຫຼະ? ຈ້າງໃຫ້ເພິ່ນເອົາໄຖແກ່ເຂົ້ານີ້? ບໍ່ ລົດໃຫຍ່. ຊື້ເດ້ ຊື້ດິນນຳເພິ່ນ. ຊື້ ບໍ່ແມ່ນຈ້າງ. ຊື້ ຈ້າງ. ເອີ ຊື້ກໍວ່າຊື້ແຫຼະເນາະ ວ່າຈ້າງວ່າ ຈ້າງກໍຄືເຮົາຈ້າງເພິ່ນຂຸດ ແລ້ວເພິ່ນແກ່ລົດຖົງ ເອີ ແກ່ລົດຖົງໄຖ. ເອົາເລີຍ. ເອົາບໍ່ຂຸດເອງລະບໍ່? ບໍ່. ເອີ ມີເງິນທີ່ເຫຼືອນ້ອງເພິ່ນນັ້ນແຫຼະ ກະຊື້ມາໃສ່ກໍດີ ມັນກະຄືເວົ້າແຫຼະ ເພິ່ນຊິຂົນໃສ່ກໍເມື່ອຍຢູ່. ໂອ້ ຢ່າວ່າບໍ່ກິນຫຼາຍຄົນ. ແມ່ນ ຄວາມຄິດເຮົາ ເຮົາກໍວ່ານັ້ນແຫຼະ ຊື້ມາໃຫ້ເພິ່ນພອກໃສ່. ກັບລູກສາວນຳເດ້. ເພາະ ເວົ້າກວດ ກວດນີ້ແລ້ວກ່ອນ ຕົວນີ້ຍັງຄິດຢູ່ຂ້າງນີ້. ລຳບາກຢູ່ ສະນັ້ນບໍ່ມີເງິນກໍຈຳເປັນໄດ້ເຮັດ. ອໍ ມີຢູ່. ເອີ ບັດນີ້ມັນມີເງິນກໍໄປແດ່. ເອີ ນ້ອງເພິ່ນຊິເອົາເຂົ້າ ຈ້າງເອົາບັດ ຊື້ເອົາ. ໂດຍ. ເອົາເລີຍ ເບິດແມງອັນໜຶ່ງເລີຍເດ້ ໜຶ່ງບັດ. ໃບມະກູດລາບຊີ້ນເຮົາຍັງຢູ່ເນາະ? ບໍ່ມີເນາະ. ໃບມະກູດບໍ່ມີນະ ບໍ່ໄດ້ຊື້ມາ. ນີ້ແຫຼະກະຢ່າຖາມຊື່ ຮູ້ຢູ່. ເບິ່ງແນງໄປໃສ. ເອີ ເຂົາທ່າຂອງລາວເດ້ເນາະ. ສະແດງວ່າເຄີຍໄປທຳງານຮ້ານອາຫານມາບໍ່? ຫຶ? ເຮັດງານຮ້ານອາຫານມາບໍ່? ບໍ່. ໃຊ່ ເຄີຍໄປເຮັດໂຮງຮຽນ. ອັນນັ້ນງານບ້ານ. ງານບ້ານ. ນັ້ນລ້ຽງລູກ. ລ້ຽງລູກຕົວເອງ. ເຮີ້ຍ ເດ້ ຊອຍໝົດໂລດ. ເອົາໄປປູກນຳ. ປູກຫຍັງ? ຕັດຮາກມັນຖິ້ມໝົດເລີຍ. ໂອ້ ແຕກຄືເກົ່າເດ້. ຫອມເນາະ ເນາະ. ໃຜພາກິນນະ ບິດຕຳບໍ່ນີ້. ຖາມອີກເລີຍ. ໄປ ເອົ້າ ຄືແດ່ມາຖາມພໍ່ຊ່າງເລື່ອງໃຜພາເຮັດເສົາເຮືອນໃສ່ເຫຼັກນີ້. ເພາະຄົນເຮົານີ້ມັນກໍຕ້ອງລອງຜິດລອງຖືກແຫຼະພີ່ນ້ອງເອີຍເນາະ ກວ່າແນວຢູ່ແນວກິນນີ້. ເຈົ້າ. ເພິ່ນຕ້ອງມີຄົນ ຖາມເບິ່ງໂລດ ໃຜພາເອົາເມຍກ່ອນໄປກ່ອນ. ຖາມອັນນີ້ໄໝ? ໃຜຈະພາເມຍ? ຈັກວ່າຖາມ. ບໍ່ ໂຕນັ້ນຍັງວ່າມັນເປັນຄວາມໃຄ່ຂອງຜູ້ຊາຍ ຂອງ ຄົນສອງຄົນ ຄົນສອງຄົນຢູ່ແລ້ວເນາະ. ແມ່ນແບບວ່າທາງເພດຫັ້ນນະພີ່ນ້ອງ ມັນມີຄວາມຕ້ອງການຢູ່ແລ້ວໂຕນັ້ນນະ. ແຕ່ໂຕກິນນີ້ນະ ຄື ມັນຕ້ອງລອງຜິດລອງຖືກ ຈັກອັນໃດກິນໄດ້ບໍ່ກິນບໍ່ໄດ້. ແມ່ນ ຈັບມາໃສ່ຄືເຫັດເນາະ. ອັນຖ້າວ່າເຫັດເບື່ອກໍຕາຍຈັກກີ່ຄົນແຫຼະ. ເຫັດເບື່ອຕິ. ພໍໄດ້ໜ້ອຍ ພໍໄດ້. ມັນເຜັດຍັງກິນຕິ. ບໍ່ເບື່ອຕິ. ຮູ້ຈັກຢູ່ວ່າມັນເຜັດ. ອອກຮ້ອນຕິ. ເຜັດ ແສບທ້ອງ ແສບທ້ອງ ກິນໄດ້ຫຍັງຊະ. ຍັງກິນຢູ່. ເອົ້າ. ເອົາແຕ່ຊິວ່າບັດນີ້ເນາະ ເພິ່ນໄດ້ເງິນເດ້ມື້ນີ້ເນາະ. ບໍ່ແພ້ເມຍດອກ ເມືອກໍຮອດເມຍຄືເກົ່າ. ເນາະ. ຢ່າເວົ້າແມ່. ໄດ້ເງິນເດ້ພີ່ນ້ອງເອີຍ ເຮັດວຽກເນາະ. ເຂົ້າບໍ່? ເຂົ້າໄດ້ລະ. ດີແທ້ພໍ່ຊ່າງ ມັນລະເງິນລະອອກ ລະອາລົມດີເດ້ມື້ນີ້. ເວີຍ. ອ້ອຍເອົາໂລດ ໃຜຢາກໄດ້ຫຍັງກະ. ອາລົມດີພິເສດເດ້ເນາະ. ເອົາລະ ເອົາ ຂອງຂ້າບໍ່ໃຊ່ກະ. ສະບາຍດີບໍ່ໄດ້? ເຈົ້າມາແຕ່ໃສບໍ່? ເຈົ້າມາແຕ່ໃສ? ຢູ່ຫາຕົ້ນຮົ່ມຕົ້ນເງົາແລ້ວເນາະ ມັນຮ້ອນ ຕິ. ເບິ່ງຄົນບໍ່ໄດ້ເປັນຕາ. ເອົາເສຍຫຍັງນະເນາະ. ເວົ້າຊິຂ້ອຍອັນນີ້ເນາະ. ນ້ຳໄປເລີຍ ນ້ຳຊິມາແຈກ. ໂອ້ ນ້ຳຂ້ອຍໄດ້ນະ. ແມ່ນກິນເບິດຜູ້ດຽວໄດ໋. ເວົ້າແລ້ວກໍ ໃຊ່ບໍ່? ແຈກນ້ຳ ນ້ຳ ໃຊ່ ໃສ່ໜ້ອຍໆນະນາງເດີ. ແມ່ນດຽວແຈກນ້ຳ ໄປຊື້ນ້ຳໄປຖວາຍວ່າຜິດ. ບ້າ. ຖວາຍຢູ່ວັດນີ້ບໍ່? ໂດຍ ມາໂຊກ ມາໂຊກມາແຕ່ໃສ? ນີ້ບັດ ວັດ ປູ່ກຳມະຖານປອນ ປູ່ກຳມະຖານປອນ ນີ້ເດ້ ຂ້ອຍຫ້ອຍພະໄວ້ຢູ່. ໂຊກະ ບໍ່ລະ ພະບໍ່ໄດ້ແລ້ວເນາະ. ບໍ່ຂາງ ເວົ້າຊິລາວແທ້ ພະລອດ. ສ່ຳວ່າເຈົ້າອັນ ພະບໍ່ໄດ້ອັນສັດທາເພິ່ນໄດ້ນີ້ໄດ໋. ບໍ່ ພະບໍ່ຂາງມື້ວານນີ້. ຂ້ອຍຊື້ເຈົ້າອົງເທົ່າໃດນີ້ບາດນີ້? ເສຍໝົດ. ນະ ຟັງໃຫ້ພໍ່ຊ່າງເບິ່ງ. ໂອ້ຍ ຢ່າໄປວ່າແນວນັ້ນເດ້. ບໍ່ ຂ້ອຍມັກສະໄຕສຽງລົດ. ໂຕນຄະນາມາ ຍັງ ໂອ້ຍ ຍັງແບບ ລົງໄປຍັງໃຫ້ ພຸ້ນ ຖາມຜູ້ນັ້ນຄົນຂັບ. ຜູ້ໃດ? ອ້າວ ລົງ ຂ້ອຍກໍພາໄປທາງມັນ ຊົນເງົາບໍ່? ແມ່ນ ອັນທີ່ດີ. ແຕ່ຍັງນ້ອຍໆນີ້ ໄປເດ້ ໂອ້ ໄປເນາະ. ບໍ່ ຢ່າເວົ້າຈັ່ງຊັ້ນ. ອໍ ອ້າຍເພິ່ນ ຕອນແລກອ້າຍເພິ່ນພາອ້ອມພຸ້ນ ແຕ່ວ່າຂ້ອຍບໍ່ຈື່ທາງ ເບື້ອງຄັນນາບໍ່ສູງເດ້. ເຈົ້າ. ຂ້ອຍເລີຍມາທາງເບື້ອງຄັນນາສູງບາດ. ເພິ່ນມາໄປໂຄມຫະໂຄມຈົວໄປບາດນີ້ ໂຢ ໂຄມຫະໂຄມຈົວ ທາງອ້ອຍເພິ່ນ. ອ້າຍ ໃຄແຕ່ບໍ່ໄດ້ສຸກເນາະ. ແຕ່ຊັ້ນແຫຼະ ຜູ້ນີ້ເລື່ອງ ນີ້ແຫຼະບໍ່ລົງ. ໂອ້ ຂ້ອຍຂັບນະ ບໍ່ໄດ້ສຸກຈັກເທື່ອ ຂ້ອຍຂັບ. ບໍ່ ໃຊ່ ໃຊ່ນັ້ນແຫຼະ. ພໍແລ້ວເນາະ. ເຈົ້າຢ່າເວົ້າວ່າບໍ່ໄດ້ສຸກ. ເອົາລະ ຂຽງໃຫ້ລາວ ເຫັນຢູ່. ເອົາຕົວອື່ນມາຊອຍ. ສະໄໝຕະກີ້ພຸ້ນ. ໂອ້ ຂ້ອຍເຫັນຢູ່. ຊອຍໃສ່ຈານກໍໄດ້. ເອົາຂຽງໃຫ້ລາວ ຂຽງເຂົາ. ໂອເຄ. ບໍ່ໄດ້ສຸກເດ້ນະ. ເອົາມີດໄປແລ້ວບໍ່? ຢາກໄດ້ຊະ. ດຶງນຳບໍ່? ບໍ່ໄດ້ດຶງ. ມີແຕ່ບໍ່ມີດ? ໂອ້ ຂຶ້ນມີດໂລດ. ຢາກໄດ້ ເອົາໃຫ້ລາວ ເອົາ ຊັ້ນຢູ່ນີ້ ຄືກົກໄມ້ນີ້ ໄປໂລດ. ຖືວ່າມື້ອື່ນມັນແກ້ແບບບໍ່ໄດ້ເນາະ ມື້ອື່ນເນາະ ພີ່ນ້ອງ. ບໍ່ໄດ້ດອກ ມື້ຕົກຕິ. ຮະ? ບໍ່ໄດ້. ແຕ່ວ່າສອງສາມມື້ ບໍ່ ໃຫ້ມັນແຂງໆກ່ອນ. ບໍ່ໄດ້ບໍ່? ເປັນຄານລອຍເດ້. ຄືວ່າແລ້ວມັນບໍ່ໄດ້ມີແນວຄ້ຳລ່າງເນາະ. ມັນໂຍດເດ້ລາວວ່າ. ລາວປະມານສອງສາມມື້ລາວວ່າ. ເອົາ ບອກໃຫ້ເດີ ເອົາແນ່ໆຫາ ເຈົ້າໜ້ອຍອັນຜົວເຈົ້າມາລັກແກະໄດ້ຫາລາວ ມື້ອື່ນເຊົ້າ ໂອ້ຍ ແຫ້ງ. ເອົາແບບນີ້ແມ່ ຄັນແນວວ່າເຮົາບໍ່ຈຳເປັນໄດ້ເຮັດໄວ ແລ້ວເຮົາປະມັນເຫິງໆ ສ່ຳໃດແຮ່ງດີ. ແມ່ນບໍ່? ໂອ້ ມັນຫາງຸ່ມນ້ຳນີ້ ຂາອ່ອນເນາະ. ແຂງເດ້ປູນນະ. ອ່ອນບໍ່? ອ່ອນເນາະ. ມັນບໍ່ອ່ອນແລ້ວລູກເອີຍ. ເຫັນບໍ່ ເພິ່ນເຮັດຕຶກຫຼາຍໆຊັ້ນ ເພິ່ນເອົາອັນຖົງຢາງມາມ້ວນ. ເອົາລະ ເກັບໄວ້ຖົງຢາງ. ອັນນັ້ນມີແຕ່ຄັນຊິຂົນດິນ. ອ່ອນເດ້ຕົວນີ້. ຂົນເຂົ້າກະ ຂອງເຂົ້າກະ ເຮົາກະ ຍັງບໍ່ງ່າຍດອກລະວ່າບໍ່? ຊື້ເອົາ ເພິ່ນຊິມາແລ້ວບໍ່ແຖວນີ້? ຍັງ. ຍັງຢູ່. ດຽວເພິ່ນກະມີດອກ ອັນເພິ່ນມາຈົກດອກ ດຽວກໍມີດອກ ເພາະວ່າຊ່ວງນີ້ມັນເປັນຊ່ວງຈົກດິນຢູ່ແລ້ວ. ມີກໍໂທຫາເພິ່ນ ເບີເພິ່ນກໍມີຢູ່ເດ້ ໂທຖາມເພິ່ນ ແຕ່ວ່ານ້ອງເພິ່ນຕັດສິນໃຈແລ້ວ ເພິ່ນຊິຊື້ເອົາບັດນີ້ເນາະ. ໄປຊະ ມີແຕ່ວ່າຄລິບນີ້ລ່ຳລາກ່ອນ ພີ່ນ້ອງເອີຍ ມາ. ໄປເດ້ ຕັດເດ້. ຮະ? ມັນຕັດອີກເດ້. ໂອ້ ໄດ້ເລີຍ. ຂອງປອມເນາະ. ຂອງປອມ ເກັບແທ້ ມື້ອື່ນຊິອອກໃໝ່ໂລດ. ເອົາໄວ້ນະ ຂອງແທ້ມີຕັດນີ້. ອີເຖົ້າໜ້າຈໍແຕກນີ້. ໂອເຄ ພີ່ນ້ອງເອີຍ ກະທຽມເນາະ. ເອົາ ຖືວ່າປິດຈັອບເນາະ ສະເຫຼີມສະຫຼອງກິນເຂົ້າກິນນ້ຳ ແລ້ວກະພາກັນອອກເມືອ ພີ່ນ້ອງເອີຍເນາະ. ບັດນີ້ກະມີມາເພີ່ມເຕີມອີກ ຂອງປອມເນາະ. ພໍບໍ່? ພໍແລ້ວລະ. ຍອມຮັບຢູ່ວ່າຂອງປອມ. ມີມາເພີ່ມເຕີມອີກກະ ອັນສັ່ງ ເທໃສ່ ເຊີໄພຂ້ອຍວ່າໄປຫຍັງ. ເອີ ຂ້ອຍກໍຢາກເຊີໄພຂ້ອຍເອງພີ້ແຫຼະ ຄັນຂ້ອຍມີຕອນນີ້. ເຊີໄພຂ້ອຍນີ້ນະ. ຫາກຍອມຮັບໄດ້ບໍ່ ບໍ່ໄດ້ ບໍ່ໄດ້ຕັດງ່າຍໆເດ້ຂອງຂ້ອຍນະ. ບໍ່ຄືຂອງນ້ອງພັດໄຊ ຂອງນ້ອງພັດໄຊຕັດໄວໂພດ. ແມ່ນ ໄວເກີນໂພດ. ແປ້ງນົວເນາະ. ເອົາ ໄປສາມສີ່ເທື່ອຍັງບໍ່ໄປ ເນາະ. ແລ້ວປະສົບຄວາມສຳເລັດເນາະ ສຳລັບຄານ ອີກສາມສີ່ມື້ແມ່ນໄດ້ແກະວ່າຊັ້ນເນາະ. ຄືຊິບໍ່ໄດ້ແກະງ່າຍພີ່ນ້ອງເອີຍ ເພາະວ່າ ແນວນັ້ນແຫຼະ ເວົ້າຢູ່ ກໍພົກມານຳນະ ຖິ້ມແຮງກໍບໍ່ໄດ້ ຈັກໄປເຮັດຫຍັງກໍຜິດວ່າຢູ່ ກໍຊິບໍ່ໄດ້ມານຳແລ້ວໜ້ອຍນີ້. ມີແຕ່ວ່າເຮັດໃສ່ຕິ. ເອີ ມີແຕ່ວ່າເຮັດໃສ່ ຄັນບໍ່ໄດ້ໄປນຳກໍຫາໄດ້ເວົ້າແລ້ວບາດນີ້. ເປັນຫຍັງບໍ່ຢາກຂ້ອຍໄປນຳ? ຫຍັງກໍບໍ່ແສນຫັ້ນລະ. ບໍ່ແສນບໍ່? ແຕ່ວ່າຂຶ້ນອັນວຽງຈັນຫວາ? ວຽງຈັນໃສ? ແຕ່ວ່າເຕີມນ້ຳມັນໄປວຽງຈັນແລ້ວຫວາ? ໂອ້ຍ ເນາະ ໄປເບິ່ງຄລິບແລ້ວວ່າເຕີມນ້ຳມັນແພງ ຕຽມຂຶ້ນວຽງຈັນ. ເອົ້າ ເຕີມນ້ຳມັນຈະ ນ້ຳມັນແພງ ຂຶ້ນວຽງຈັນຢູ່. ໂອ້ 2 ລ້ານພຸ້ນລະຫວາ? ເຕັມຖັງ. 2 ລ້ານ. 2 ລ້ານ. 2 ລ້ານເອັດ. ວ່າລົງໄປ. ເອົາ ເບິ່ງກໍໄດ້ຄລິບແລ້ວນະ. ຂອງໃຜ? ບໍ່ໄຫວດອກ ບໍ່ໄປດອກ. ເພື່ອນນ້ອງໂມ ມີຫຍັງ? ບໍ່ໄດ້ເນາະ. ນ້ອງເພິ່ນກຳລັງໜຶ້ງເຂົ້າພີ່ນ້ອງເນາະ. ຜິດຕັ້ງແຕ່ນ້ອງນ້ອຍພຸ້ນ ມື້ນີ້ນະ. ແມ່ນເນາະ. ຢາກໃຫ້ແຕ່ເວັນຜູ້ແນມໜ້າຍັງຢາກໃຫ້ເດ້. ແນມ ກໍຢ້ານ ເລີ່ມຢ້ານແລ້ວເຮົາ ເລີ່ມປະ ເຮົາກໍເລີ່ມແລ້ວ ຢ້ານນີ້ໄດ້ນີ້ແຫຼະ. ຢ້ານຈັ່ງໃດ ກິນຍັງແລ່ນໄປຊື້ນ້ຳນຳຢູ່. ມາແນມເອົາເດີ. ໜຶ້ງຢູ່ໃສນ້ອງ? ນີ້ ຮະ? ໂອ້ ຂ້າງມາເລີຍ. ນີ້ບໍ່? ເອີ ໜຶ້ງ ໜຶ້ງ ໜຶ້ງເນາະ ໜຶ້ງເຂົ້າໜຶ້ງນ້ຳ ພີ່ນ້ອງເອີຍ. ນົມໃຜ? ເຂົ້ານີ້ ເຂົ້າໃຊ້ຊື້ບໍ່ນີ້? ໂດຍ. ເອີ ເຂົ້າເກົ່າ ເຂົ້າເກົ່າ. ເຮົາ ນົມນ້ອງນ້ອຍ ນົມນ້ອງນ້ອຍ. ນົມເຮົາ. ເອົາ ຄືນົມນ້ອງນ້ອຍຄືມາຢູ່ນີ້? ເອົ້າ ອ້າວ ກັບນົມອັນນີ້ ກໍສ່ຳຄົນນັ້ນແຫຼະ. ໂອເຄ ໜຶ້ງເຂົ້າໜຶ້ງນ້ຳ ພີ່ນ້ອງເອີຍເນາະ. ຊິໄດ້ເອົາລູກເອົາຜົວ ຊິໄດ້ເປັນ. ປະຕູນລາວໄປໃສບໍ່? ປະຕູນ. ໂອ້ຍ ນອນ. ເອົາ ຖືວ່າແລ້ວບາດນີ້ເນາະ. ໂດຍ ປິດຈັອບບາດນີ້ແມ່ເນາະ. ໂດຍ ເອີ ແລ້ວສຳເລັດສົມບູນບາດນີ້. ໂອ້ ລະເອົາເສດນັ້ນໄປໃສ່ຫັ້ນບໍ່? ທີ່ເຫຼືອດີແລ້ວເນາະ ໄປເທໃສ່ຫັ້ນ ບໍ່ໃຫ້ມັນເຈື່ອນ. ອັນນ່າ ມີແຕ່ວ່າຖ້າເອົາຂີ້ດິນມາເນາະ ບາດນີ້ເນາະ. ໂດຍ ເອົາຂີ້ດິນມາໃສ່ ອີກປະມານ ມື້ນັ້ນເຫັນເພິ່ນມາຈົກຢູ່ມື້ນັ້ນເນາະ ມື້ກ່ອນເພິ່ນມາຈົກຢູ່ສອງໝ່ອງພຸ້ນ ແຕ່ເພິ່ນກໍຄືຊິມາຈົກອີກແຫຼະ ບໍ່ເຫິງເນາະ. ໂດຍ ເພິ່ນວ່າຊິມາຢູ່ ເພາະວ່າຍາມນີ້ເດ້ເນາະ ເພາະວ່າໃສ່ໄວ້ແລ້ວໃຫ້ມັນແຈບ ແບບຝົນຕົກ. ແມ່ນ ໃສ່ໄວ້ໂລດ ຝົນຕົກມາມັນຈະແຈບ. ຄັນວ່າເພື່ອຈະຂົນກໍເພື່ອຊິແລ້ວ ຫຼາຍເຕີບເດ້ນີ້. ໂອ້ຍ ເຈົ້າວ່າ 2 ທິດກໍບໍ່ແລ້ວ. ເອີ ກໍຕາມກຳລັງເຮົານີ້ແຫຼະເນາະ ມັນກໍ ໂດຍ ບໍ່ຄືລົດ 10 ລໍ້ມາແລ້ວພໍດຽວ. ໂດຍ ເອີ ເຮັດໄວ້ແລ້ວ ບັດນີ້ກໍປະມານນີ້ແຫຼະ ແລ້ວແຕ່ພັງບຸນວາສະໜາຂອງນ້ອງເພິ່ນ ພີ່ນ້ອງເອີຍ. ກໍ ໂດຍ ຖ້າມັນມີເພີ່ມເຕີມແລ້ວຈັ່ງວ່າກັນເນາະ. ຕອນນີ້ກໍຖືວ່າງົບເບິດແລ້ວ ທາງພວກເຮົາກໍຈະຂຶ້ນເຊໂປນກ່ອນ ກໍ ໂດຍ ໄປປ່ຽນບັນຍາກາດໃຫ້ພີ່ໃຫ້ນ້ອງເບິ່ງກ່ອນ ແຕ່ພຸ້ນແຫຼະ ມາແຕ່ເຊໂປນພຸ້ນແຫຼະ ຊິມາຫາໃໝ່ເນາະ. ໂດຍ ດີມົກດີໃຈນຳຫຼາຍໆເດີ. ໂດຍ ທາງນ້ອງນ້ອຍກັບແມ່. ໂດຍ ກະມາຮອດມື້ນີ້ ກະຫຼັງຈາກມື້ ຄາຍຄຽດ ຄາຍຄຽດເນາະ ກະຍັງ ອາດຈະຍັງບໍ່ສຳເລັດຫຼອກພີ່ນ້ອງເອີຍ ແຕ່ກະ ໄດ້ເທົ່ານີ້ກໍດີໃຈ ກະດີໃຈນຳນ້ອງເພິ່ນແຫຼະເນາະ. ໂດຍ ກະຖືວ່າອາດຈະບໍ່ສຳເລັດ ແຕ່ຄືຄອບຄົວອື່ນທີ່ຜ່ານມາກະບໍ່ເປັນຫຍັງ ກະເບິ່ງກ່ອນ ບາງເທື່ອບຸນປາດຖະໜາຈະທັນໄດ້ຮອດເນາະ. ໂດຍ ມີແຕ່ວ່າປະມານຫຼັກ 10 ລ້ານຂຶ້ນໄປແຫຼະພີ່ນ້ອງເອີຍ ສຳລັບໄມ້ ອາດຈະບໍ່ຮອດກໍມີເນາະ ໄມ້ຊຸດຫຼັງຄາປະມານ 10 ລ້ານນະ ບໍ່ໄດ້ລວມກັບອັນແຜ່ນອາລູຊິງເດ້ພີ່ນ້ອງເອີຍ. ກໍເບິ່ງແລ້ວເບິ່ງໄປເລື້ອຍໆກ່ອນພີ່ນ້ອງເນາະ ເທື່ອນ້ອງນ້ອຍເພິ່ນມີຄອບຄົວ ເອົາຜົວມາໃຫ້ຢູ່ນຳ ເຮັດສ້າງເພີ່ມເຕີມກໍໄດ້ເນາະ ເວົ້າບໍ່ແນ່ເດ້ພີ່ນ້ອງເນາະ. ໂດຍ ຄືເຮືອນຊານຫຼັງນີ້ກໍຖືວ່າເປັນຂອງນ້ອງເພິ່ນເດ້. ເອົາ ຢູ່ດີມີແຮງເດີ ນ້ອງນ້ອຍເດີເນາະ. ໂດຍ ຂອບບຸນຂອບຄຸນຫຼາຍໆເນາະ ຂອບມຸກຂອບໃຈຫຼາຍໆ ທີ່ຢູ່ນຳກັນ ສູ້ຕໍ່ຊົນນຳກັນເນາະ. ໂດຍ ຂໍໃຫ້ມີຜູ້ໃຫຍ່ເພິ່ນເຮັດຊ່ອຍເຫຼືອເນາະ ຂໍໃຫ້ຄວາມຝັນເປັນຈິງເນາະ. ຄວາມຝັນນ້ອງເພິ່ນກໍຄືຢາກມີເຮືອນຫຼັງໜຶ່ງກັບໄດ້ລົດຄັນໜຶ່ງ ພີ່ນ້ອງເອີຍ ກໍເປັນຄວາມຝັນເປັນຈິງ. ຕອນນີ້ກໍຝັນເພິ່ນກໍກຳລັງເນາະ ກຳລັງໄດ້ ພີ່ນ້ອງເອີຍ ແຕ່ອາດຈະຍັງບໍ່ສຳເລັດ ແຕ່ຍັງດີ ກໍຍັງດີເຫັນກໍເຫັນເສົາແລ້ວເນາະ. ໂດຍ ຖືວ່າໄດ້ຫຼາຍເຕີບຢູ່ຄອບຄົວເພິ່ນກໍ ພີ່ນ້ອງເອີຍ ຖ້າວ່າໃຫ້ເພິ່ນໄປຫາເງິນຫາຄຳເອງນີ້ກໍ ຫຼາຍປີເຕີບ. ໂອ້ ຍາກເຕີບແລ້ວພີ່ນ້ອງເອີຍ ຂະໜາດລາວບ່າວຍັງບໍ່ມີ. ໂດຍ ຂະໜາດລາວບ່າວຍັງບໍ່ມີ ນ້ອງເຖົ້າ ນ້ອງເຖົ້າກໍບໍ່ໄດ້ໂດດ. ນັ້ນແຫຼະ ແຕ່ມັນກໍຜິດລັອກໜ້ອຍໜຶ່ງແຫຼະ ຜິດລັອກໂຕທີ່ເຮົາເຮັດຫ້ອງນ້ຳຢູ່ໜ້າແຫຼະພີ່ນ້ອງເອີຍ. ໂດຍ ຖ້າໄປເຮັດ ມາເຮັດຢູ່ພີ້ກໍມັນກໍຊິສຳບາຍເນາະ ອັນນັ້ນຢູ່ໄຮ່ຢູ່ນາກໍໜ້າຊິ ຮະ ຖົ່ວດິນບູດ ຖົ່ວດິນກະບູດ. ເອົາ ໂອເຄ ປະມານນັ້ນແຫຼະ ບຸນນ້ອງເພິ່ນໄດ້ສ່ຳໃດກໍເອົາສ່ຳນັ້ນເນາະແມ່ເນາະ. ໂດຍ ເຮົາກໍຊິພະຍາຍາມເປັນກະບອກສຽງໃຫ້ນ້ອງເພິ່ນຢູ່ດອກພີ່ນ້ອງເນາະ. ໂດຍ ໄປ ຢູ່ດີມີແຮງ ກິນເຂົ້າກິນນ້ຳແລ້ວຊິອອກເມືອປະ ບັດນີ້ຢູ່ດີມີແຮງ ສະບາຍດີ ສະບາຍດີເນາະ. ໂອເຄ ພີ່ນ້ອງເອີຍ ຈັ່ງວ່າກັນເດີພີ່ນ້ອງເດີ ຂອບຄຸນ ຂອບຄຸນຫຼາຍໆເນາະ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເນາະ ຂໍໃຫ້ລ່ຳຂໍໃຫ້ລວຍ ຮັ່ງມີເດີພີ່ນ້ອງເດີ ເບິດຄູ່ສູ່ທຸກຄົນ.